ສະບາຍດີທຸກຄົນ, ມື້ນີ້ຂ້ອຍຈະມາແນະນຳວິທີການນຳເອົາ Dictionary ເຂົ້າໄປໃສ່ໃນໂຟເດີ Jijo Plus ເນາະ ວ່າເຮົາຈະເອົາເຂົ້າໄປໃສ່ແນວໃດເນາະ. Dictionary ໂຕນີ້ກໍຄື Dictionary ທີ່ອ່ານພາສາລາວເນາະ. ກໍລະນີເຮົາບໍ່ຢາກໃຊ້ Backup ຂອງຄົນອື່ນເນາະ, ເວລາເຂົາເຈົ້າ Backup ມາ ເວລາເຮົາໃຊ້ງານມັນຈະແຕກຕ່າງກັນເນາະ. ເວລາເຮົາ ໄປໃຊ້ງານ Jijo Plus ເນາະ, ເວລາປັດ ເວລາຫຍັງ ແຕ່ລະຄົນມັນຕັ້ງຄ່າແຕກຕ່າງກັນ. ແຕ່ວ່າກໍລະນີເຮົາຢາກໃຫ້ມັນອ່ານພາສາລາວຢ່າງດຽວນະທຸກຄົນເນາະ ແລະ Backup ເປັນຂອງເຮົາຄືເກົ່ານະ ຈະເປັນຈັ່ງຊີ້ເນາະ. ເຮົາຕ້ອງເຂົ້າໄປໃນໄຟລ໌ສ່ວນຕົວກ່ອນເນາະ ແລ້ວກໍແນ່ໃຈວ່າເຮົາຕ້ອງມີໄຟລ໌ Dictionary ນັ້ນກ່ອນເນາະ. ກໍລະນີມີໝູ່ສົ່ງມາໃຫ້ ເຮົາກໍກັອບເຂົ້າມາໃສ່ໄດ້ເລີຍນະເນາະ. ແຕ່ວ່າຫຼາຍຄົນກໍບໍ່ເຫັນໂຟເດີວ່າຊີ້ນະເນາະ. ຖ້າບໍ່ເຫັນໂຟເດີ ແມ່ນໃຫ້ເຮັດຕາມນີ້ລອງເບິ່ງເນາະ. ເລີ່ມຕົ້ນເຮົາກໍເຂົ້າໄປໃນໄຟລ໌ສ່ວນຕົວເຮົາແຫຼະເນາະ. ເຂົ້າໄຟລ໌ສ່ວນຕົວເນາະ. ໄຟລ໌ສ່ວນຕົວ ທີ່ຈັດເກັບ ຫາຕຳແໜ່ງຂຶ້ນ ບັດ ຫຼັງຈາກເຂົ້າມາໄຟລ໌ສ່ວນຕົວແລ້ວ ມັນຈະມີ ທີ່ຈັດເກັບຂໍ້ມູນພາຍໃນ 65.7 GB 100 GB ທີ່ຈັດເກັບຂໍ້ມູນພາຍໃນເນາະ. ຫຼາຍຄົນກໍຊິເຂົ້າເປັນແລ້ວອັນນີ້ເນາະ. ນີ້ລະກໍລະນີນີ້ມັນຈະບໍ່ມີເນາະ. Movies, music, pictures, folder 20 recordings, folder pictures, recordings ບີບແລ້ວ ຫາຕຳແໜ່ງຂຶ້ນ ເນາະ ຈະບໍ່ມີໂຟເດີ. ສະນັ້ນໃຫ້ມາຫາເທິງນີ້ກ່ອນເນາະ ມັນຈະເວົ້າວ່າ ທີ່ສຳຄັນ ໄອຄອນໜຶ່ງ ທີ່ຈັດເກັບຂໍ້ມູນສຳຄັນ ໄອຄອນໜຶ່ງ ມັນຈະມີສຳຄັນຫຍັງຊີ້ນະ ເຮົາເຕາະເຂົ້ານີ້ເນາະ. ສຳຄັນ ເຕາະເຂົ້າ ມັນຈະມີວ່າສຳຄັນ ທັງໝົດ ມີທັງໝົດເນາະ. ສຳຄັນ ມີສອງໂຕນີ້ແຫຼະ ມີແຕ່ສຳຄັນກັບທັງໝົດ. ສະນັ້ນໃຫ້ເລືອກ ທັງໝົດ ທັງໝົດ ທີ່ຈັດເກັບຂໍ້ມູນພາຍໃນ. ນີ້ເຮົາເລືອກທັງໝົດແລ້ວ ບັດນີ້ມັນຈະມາແລ້ວໂຟເດີເນາະ. Ringtones folder 15 folder 21 ພ ນີ້ມັນຈະບໍ່ອ່ານເນາະ ໂຕນີ້ແຫຼະ. Ringtones folder 15 ພ ນີ້ນະ Ringtones ນີ້ເປັນໂຟເດີທີ່ມັນຈະບໍ່ອ່ານເນາະ. Folder 21 ພ 16 ນາລິກາ 4 ນາທີ 13 ລາຍການ ເນາະ. ນີ້ ແລະ ບັດນີ້ຖ້າມີໄຟລ໌ດິກໂຕນັ້ນແລ້ວເນາະ ຕົວຢ່າງດິກໂຕນັ້ນມັນແມ່ນຊື່ແນວໃດເນາະ ດຽວເຮົາຈະເຂົ້າໄປແລ້ວກະຖືວ່າແມ່ນໄຟລ໌ໂຕຢູ່ໃນໂຟເດີນີ້ເລີຍແຫຼະເນາະ. ຖ້າເຮົາມີແລ້ວ ເຮົາກັອບປີ້ແລ້ວເນາະ ກັອບປີ້ແລ້ວໃຫ້ເຮົາມາໃນໂຟເດີນີ້ Folder 21 ພ 16 ນາລິກາ 4 ນາທີ 13 ລາຍການ ນີ້ເລີຍ ໂຟເດີເປັນໂຟເດີ Jijo Plus ນີ້ແຫຼະເນາະ. ແລ້ວໃຫ້ປັດໄປຫາຄຳວ່າ Labels, notes, plugins, resources, sounds, resources, folder 21 ພ Resources 16 ນາລິກາ 4 ນາທີ 2 ລາຍການ Resources ເນາະ ໃຫ້ເຂົ້າມາ Resources ນີ້ເນາະ Dictionary ມັນຈະຢູ່ໃນຕົວນີ້ Resources ແລ້ວບັດນີ້ເຂົ້າມານີ້ມັນຈະມີ ນີ້ Diction ນີ້ແຫຼະເນາະ ຕົວນີ້ແຫຼະເຮັດໃຫ້ມັນອ່ານພາສາລາວ ຄັນບໍ່ມີຕົວນີ້ມັນກໍບໍ່ອ່ານເນາະ. ຫຼືວ່າເຮົາຢາກປ່ຽນ ຕົວຢ່າງຂອງເຮົາເຮັດມາແລ້ວມັນອ່ານບໍ່ດີຊີ້ນະ ເຮົາຢາກປ່ຽນ ເຮົາກໍມີແຕ່ກັອບປີ້ແລ້ວກໍມາວາງໃສ່ໂຟເດີນີ້ເລີຍເນາະ ໂຟເດີ Resource ເນາະ ເຂົ້າມາແລ້ວກໍວາງໄດ້ເລີຍເນາະ ວາງທັບຕົວເກົ່າໄປເລີຍ ຫຼືວ່າຈະລົບຕົວເກົ່າກ່ອນກໍໄດ້. ແຕ່ວ່າຢູ່ໃນມັນຈະມີສອງອັນເນາະ ມີ Symbol ກັບ Diction ເນາະ ໃຫ້ລົບອອກແຕ່ Diction ນີ້ເນາະ. ແລ້ວກະຫຼັງຈາກນັ້ນ ຫຼັງຈາກເຮົາກັອບມາວາງແລ້ວເນາະ ຫຼັງຈາກເຮົາກັອບມາວາງແລ້ວ ເຮົາກະໄປ Restore ແລ້ວມັນກໍຈະອ່ານພາສາລາວເນາະ. ອີກເທື່ອໜຶ່ງເນາະ ໃຫ້ເຂົ້າມາໄຟລ໌ສ່ວນຕົວ ແລ້ວກໍໄປເປີດທັງໝົດຫັ້ນ ແລ້ວກໍໄປເຂົ້າໂຟເດີ Tools, tools, folder 21 ພ ໄປເຂົ້າໂຟເດີອັນນາ ໂຕທີ່ມັນບໍ່ປາກນະເນາະ ເປັນໂຟເດີອັນນັ້ນ Jijo Plus ເນາະ ຫຼືວ່າ Jijo Lite ຫັ້ນແຫຼະເນາະ. ແລ້ວກໍເຂົ້າມາຫາ Resource ເນາະ ແລ້ວກໍວາງ Dictionary ໃສ່ Resource ຫັ້ນເລີຍເນາະ. ຫຼັງຈາກວາງແລ້ວກໍໄປ Restore ເນາະ Restore ແນວໃດກໍງ່າຍໆແຫຼະເນາະ ກໍຫຼາຍຄົນກໍອາດຈະເຮັດໄດ້ຢູ່ແລ້ວເນາະ. Document viewer ໂທລະສັບ one page shop Play Store Jijo Lite Play Store Jijo Lite ໄປໃສ່ Jijo Lite ຕົວນີ້ເນາະ Jijo Lite ເຂົ້າມາໃນ Jijo Lite Jijo Plus ເຮັດຄືກັນເນາະ. Download additional resources ແລ້ວກໍເຂົ້າມາຫາ Advanced settings Notification Advanced settings Advanced setting ນີ້ເນາະ Advanced settings Auto start ແລ້ວກໍໄປຫາ Profile Profiles can be used to create additional resource manager Backup and restore Backup and restore ແລ້ວກໍມາກົດ Backup to cloud Local restore Local restore ນີ້ເນາະ Local restore selecting this option lets you restore Local restore ຫຼັງຈາກເຮົາວາງດິກໃສ່ຕົວນັ້ນແລ້ວເນາະ ນີ້ ມັນຈະອ່ານພາສາລາວເນາະ. ຕົວຢ່າງລອງເບິ່ງເນາະ ເຮົາໄປອ່ານເບິ່ງພາສາລາວ YouTube Pro Google Search button Google Search ນີ້ເນາະ ຕົວຢ່າງເນາະ ຄົ້ນຫາ ເຮົາປ່ຽນເປັນພິມເປັນ ລຽນເປັນພາສາໄທ ລຽນເປັນພາສາລາວ ນີ້ພາສາລາວເນາະ ນີ້ເນາະ ມັນກໍອ່ານໝົດນີ້ ສະເອ ເນາະ ມັນກໍຂຶ້ນກັບອັນນັ້ນເນາະ ສະອິ ນອ ຍອ ນອ ດິກທີ່ເຮົາເຮັດມາ ບາງຄົນກໍວ່າບໍ່ອ່ານຕົວນີ້ເນາະ ກ ໄກ່ ຂ ໄຂ່ ນີ້ ສົມມຸດ ສ ສະອິ ສະອະ ສະອະ ຍອ ບ ສະອາ ນອ ນອ ຍອ ຍອ ສະເອ ດອ ດອ ອີ ອີ ອີເນາະ ມັນວ່າສະຫຼະອີເນາະ ມັນວ່າອີຕົວນີ້ນະເນາະ ແຕ່ວ່າມັນກໍອ່ານໝົດຫັ້ນແຫຼະເນາະທຸກຄົນເນາະ. ກໍລອງໄປເຮັດລອງເບິ່ງເນາະ ຖ້າວ່າມີ Dictionary ແລ້ວກໍເອົາເຂົ້າໃນແບບນີ້ນີ້ແຫຼະເນາະທຸກຄົນເນາະ ລອງໄປເຮັດລອງເບິ່ງເດີ.